ສວນລາວ ກາເຟລາວ ເບິ່ງພີ່ນ້ອງ ໂອ້ ຄວາມງາມນີ້ ກາເຟບ່າວຕຽງພີ່ນ້ອງ ປາດໂທ້ ໂອ້ ສອນພີ່ນ້ອງເນາະ ເພິ່ນວ່າຈະໄດ້ເປັນຫາດິນໃຫ້ແດ່ ແຖວເມືອງປາກຊ່ອງ ເພິ່ນວ່າຢາກໄດ້ດິນ ຢາກເຮັດສວນກາເຟ ກໍມີຄືກັນເດີພີ່ນ້ອງເດີ ຜູ້ໃດຢາກໄດ້ກໍມີຄືກັນເນາະພີ່ນ້ອງເນາະ ບໍ່ອຶດດອກ ເຂົາເຈົ້າຂາຍ ແຕ່ວ່າຊິສູ້ກັບລາຄາໄດ້ບໍ່ ຢູ່ແຖວນີ້ພີ່ນ້ອງເນາະ ແຕ່ວ່າແຖວປາກຊ່ອງ ແຖວລີເຈືອງ ແລ້ວກໍທ່າແຕງ ແຕ່ວ່າທ່າແຕງຫັ້ນ ກາເຟນີ້ບໍ່ຢາກປານໃດເນາະພີ່ນ້ອງເນາະ ຊິເປັນນີ້ຕັ້ງແຕ່ລີເຈືອງ ຮອດປາກຊ່ອງ ຮອດຫຼັກ ໂອ້ຍ ຢາກໄດ້ຄືກັນແຫຼະແບບນີ້ນີ້ ຢາກໄດ້ແລ້ວ ເຈົ້າຂອງກໍມີຢູ່ ມັນບໍ່ຄືນີ້ຫັ້ນຕິ ໂດຍ ໂອ້ຍ ຂ້ອຍເຕັມ ຂຽວເຕັມເລີຍ ເອີ ຂຽວເຕັມເລີຍ ຫຍ້າ ຫຍ້າ ບໍ່ແລ້ວ ເມືອນີ້ ເອົາມາໂລດ ມາ ກໍຊິເມືອແລ້ວ ຊິເມືອແລ້ວນີ້ ຂອງຝາກ ໄປ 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 ໄປກັບເລີຍເດີ ເອີ ເອີ ກັບ ໄປໃຫ້ພ້ອມບາດ ແປເປັນອັນພາສາລາວເລີຍ ແມ່ນ ຕະກີ້ເພິ່ນຊິ ເຮົາຊິເຫັນແຕ່ພະເທດແມ່ນບໍ່? ແມ່ນ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ບັດນີ້ແປບໍ່ເປັນ ໂດຍ ແປວ່າຫຍັງແຫຼະ ພຸດທັງສະລະນັງ ແມ່ນບໍ່ລະ? ເຮົາບໍ່ຈັກ ໂດຍ ບັດນີ້ເພິ່ນແປມາໃຫ້ ແປມາໃຫ້ລຽບຮ້ອຍ ແລ້ວເຮົາກໍຊິໄດ້ເຂົ້າໃຈ ແປເປັນພາສາລາວເລີຍບາດນີ້ ແມ່ນ ຮອດໃສອີກ ໃກ້ຊິຮອດ ໃກ້ຊິຮອດຫຼັກ 8 ໂອ້ ຈະຫຼັງຂ້ອຍແລ້ວຊັ້ນນະ ໂອເຄ ໂອເຄ ຕາມມາ ຕາມມາ. ໂທ້ ນ້ອງເອີຍ ເປີດພາບມາເດີພີ່ນ້ອງເດີ ກະມາຢູ່ສວນບ່າວຕຽງທອງນັ້ນເອງເນາະພີ່ນ້ອງເນາະ ພີ່ ປາດໂທ້ ເບິ່ງພີ່ນ້ອງເອີຍ ມື້ນີ້ບ່າວຕຽງເພິ່ນມາຢາມສວນເປັນຄັ້ງສຸດທ້າຍເນາະພີ່ນ້ອງເນາະ ກ່ອນຈະກັບທາງສະຫວັນນະເຂດພີ່ນ້ອງເອີຍ ຫຼືວ່າທາງສະຫວັນ ຫຼືວ່າກັບບ້ານເນາະພີ່ນ້ອງເນາະ ເອີ ແຕ່ວ່າບໍ່ຮູ້ວ່າມື້ໃດອີກລາວຊິມາຢ້ຽມຢາມສວນລາວພີ່ນ້ອງເອີຍ ພີ່ ປາທິໂທ ດຽວຕິດໄມກ່ອນ ພີ່ ຫຼັງຈາກຝົນຕົກພີ່ນ້ອງເອີຍ ເມື່ອກີ້ນີ້ກໍຝົນຕົກ ຝົນຕົກແລ້ວກໍພໍດີເຮົາມາ ແລ້ວກໍລາວກໍບັງເອີນມາທາງນີ້ ຫຼືວ່າເມືອທາງນີ້ເນາະພີ່ນ້ອງເນາະ ເພິ່ນກໍໄດ້ເອົາໃບຕາດິນ ໃບຕາດິນຄອບຄອງ ຫຼືວ່າໂນດທີ່ດິນນັ້ນແຫຼະພີ່ນ້ອງເອີຍເນາະ ບັດນີ້ເປັນເຈົ້າຂອງດິນເຕັມຕົວແລ້ວເດ້ພີ່ນ້ອງເດ້ ເຫັນໜ້າເຫັນຕາກັນເດີພີ່ນ້ອງເດີ ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ ພີ່ ມາມື້ນີ້ພີ່ນ້ອງເອີຍເນາະ ກ່ອນຊິເດີນທາງ ກະມາແວະຢ້ຽມ ຫຼືວ່າມາເບິ່ງສວນບ່າວຕຽງເນາະພີ່ນ້ອງເນາະ ເພາະວ່າເພິ່ນກະຊິໄດ້ກັບບ້ານພີ່ນ້ອງ ກັບບ້ານກໍຄືເມືອສະຫວັນນະເຂດເນາະພີ່ນ້ອງເນາະ ບ້ານຖິ່ນກຳເນີດເພິ່ນຢູ່ຫັ້ນພີ່ນ້ອງເອີຍເນາະ ແຕ່ວ່າຢູ່ປາກຊ່ອງ ຫຼືວ່າຢູ່ກອງຕູນ ກະເປັນສວນຂອງເພິ່ນເນາະພີ່ນ້ອງເນາະ ປາດໂທ້ ເບິ່ງສວນກາເຟລາວພີ່ນ້ອງເອີຍເນາະ ງາມໆ ພີ່ນ້ອງເອີຍເນາະ ສວນກາເຟບ່າວຕຽງພີ່ນ້ອງເອີຍເນາະ ປະມານ 3 ເດືອນ 4 ເດືອນບໍ່ ປະມານນັ້ນ ຕາມທີ່ຈື່ໄດ້ເນາະພີ່ນ້ອງເນາະ ຕັ້ງແຕ່ປີໃໝ່ ເດືອນ 4 ເດືອນ 5 ເດືອນ 6 ເດືອນ 7 3 ເດືອນພີ່ນ້ອງເນາະ ສວນບ່າວຕຽງເພິ່ນນີ້ ແຕ່ວ່າກະເບິ່ງກະຄື ໂອ້ ສຸດຍອດເລີຍພີ່ນ້ອງເນາະ ສະອອນເດ້ພີ່ນ້ອງເດ້ ກະທາງບ່າວໂກເອງກະມີສວນຄືກັນເນາະພີ່ນ້ອງເນາະ ແຕ່ວ່າສວນບ່າວໂກມີແຕ່ຫຍ້າເຕັມພີ່ນ້ອງເອີຍ ຫຍ້າເຕັມຄືເຫັນນັ້ນແຫຼະ ທີ່ບ່າວໂກຖ່າຍລົງສະຕໍຣີນຳພີ່ນ້ອງເນາະ ສະຕໍຣີໃນເຟສບຸກພີ່ນ້ອງເອີຍເນາະ. ຄືທີ່ເຫັນນັ້ນແຫຼະ ເຫັນແຕ່ຫຍ້າ ກາເຟບໍ່ເຫັນເລີຍພີ່ນ້ອງເອີຍເນາະ. ໂທ້ ພຸ້ນ ບ່າວຕຽງເພິ່ນໄປເລາະສວນເບື້ອງນັ້ນນະພີ່ນ້ອງເນາະ. ພີ່ ສວນລາວ ກາເຟລາວ ເບິ່ງພີ່ນ້ອງ ໂອ້ ຄວາມງາມນີ້ ກາເຟບ່າວຕຽງພີ່ນ້ອງ ປາດໂທ້ ໂອ້ ສະອອນພີ່ນ້ອງເອີຍເນາະ. ຈະໄດ້ເປັນເຊຍກາເຟແລ້ວພີ່ນ້ອງເອີຍເນາະ ບ່າວຕຽງທອງເຮົາ. ປູ ແຕ່ວ່າເຫັນຕົ້ນອັນນີ້ ເປັນຕົ້ນຖົ່ວດິນເດີພີ່ນ້ອງເດີ ນີ້ ຕົ້ນຖົ່ວດິນຂອງອັນນັ້ນ ເມຍອ້າຍແດງລາວມາປູກເສີມຫັ້ນນະ. ພຸ້ນລາວເກັບ ເມຍອ້າຍແດງລາວເກັບໝາກເຜັດໄປຝາກນ້ອງຢູລິ. ມາເບິ່ງພີ່ນ້ອງນະ ພີ່ ກາເຟ ເປົາ ບັນຍາກາດກໍຖືວ່າຫຼັງຈາກຝົນຕົກພີ່ນ້ອງເອີຍ ຫຼັງຈາກຝົນຕົກ ພໍດີມາແວະ ກ່ອນຊິກັບບ້ານ ມາເບິ່ງສວນເປັນຄັ້ງສຸດທ້າຍນຳພີ່ນ້ອງເນາະ ແລ້ວກໍຊິໄດ້ກັບບ້ານ ແຕ່ວ່າບໍ່ຮູ້ມື້ໃດອີກລາວຊິມາ. ພີ່ ມາເບິ່ງໝາກແຕງ ໝາກແຕງລາວນີ້ ໂອ້ ເຮົາມາມື້ໜ້າຫັ້ນ ໝາກແຕງລາວນີ້ຄືວ່າຊິມີຢູ່ ມາບັດນີ້ເຫັນແຕ່ເຄືອ ມາບັດນີ້ເຫຼືອແຕ່ເຄືອ ຈັກໝາກຢູ່ບໍ່? ໂອ້ ນີ້ເດ້ ນີ້ມັນເນົ່າຈັກນີ້ ນີ້ ແລ້ວກໍນີ້ ເຫັນບໍ່ຫັ້ນ ນີ້ ໝາກແຕງ ຢູ່ສວນບ່າວຕຽງພີ່ນ້ອງນະ ນີ້ ເຫຼືອແຕ່ເຄືອ. ພີ່ ມາເບິ່ງສວນນະ ປູ້ນ ເຈົ້າຂອງດິນເພິ່ນ ປູ້ ເຫັນບໍ່ ກາເຟ ພີ່ ແລ້ວກະທາງ FC ເພິ່ນເນາະ ພີ່ນ້ອງເນາະ ຫຼືວ່າຜູ້ໃດຢາກໄດ້ດິນຢູ່ແຖວປາກຊ່ອງນີ້ກະມີຂາຍພີ່ນ້ອງນະ. ເຫັນ FC ເພິ່ນແຊັດມາຫາບ່າວໂກເນາະ ເພິ່ນວ່າບ່າວໂກຫາດິນໃຫ້ແດ່ ແຖວເມືອງປາກຊ່ອງ ເພິ່ນວ່າຢາກໄດ້ດິນ ຢາກເຮັດສວນກາເຟ ກະມີຄືກັນເດີພີ່ນ້ອງເດີ ຜູ້ໃດຢາກໄດ້ກະມີຄືກັນເນາະພີ່ນ້ອງເນາະ. ບໍ່ອຶດດອກ ເຂົາເຈົ້າຂາຍ ແຕ່ວ່າຊິສູ້ກັບລາຄາໄດ້ບໍ່ ຢູ່ແຖວນີ້ພີ່ນ້ອງເນາະ. ແຕ່ວ່າແຖວປາກຊ່ອງ ແຖວລີເຈືອງ ແລ້ວກະທ່າແຕງ ແຕ່ວ່າທ່າແຕງຫັ້ນ ກາເຟນີ້ບໍ່ຢາກປານໃດນະພີ່ນ້ອງເນາະ ຊິເປັນນີ້ຕັ້ງແຕ່ລີເຈືອງຮອດປາກຊ່ອງ ຮອດຫຼັກ 40 ຫຼັກ 3 ຮອດຫຼັກ 35 ເນາະພີ່ນ້ອງເນາະ. ແຕ່ນັ້ນຂຶ້ນມາຫາບ້ານບ່າວໂກນີ້ ກາເຟນີ້ບອກເລີຍວ່າສຸດຍອດພີ່ນ້ອງນະ ກາເຟນີ້ງາມ ເພາະວ່າດິນນີ້ເໝາະກັບການປູກກາເຟນະພີ່ນ້ອງເນາະ. ຫຼືວ່າແຖວບ້ານບ່າວໂກ ບ້ານບ່າວເມກນີ້ມີຄືກັນເນາະພີ່ນ້ອງນະ ຜູ້ໃດເພິ່ນຂາຍດິນມີ ຫຼືວ່າ FC ເພິ່ນຢາກໄດ້ດິນຫັ້ນນະ ກະຕິດຕໍ່ມາຫາເນາະພີ່ນ້ອງເນາະ ເພາະວ່າມີຫຼາຍເຈົ້າເຂົາຢາກຂາຍ ແລ້ວກະມີທັງເຫັນ ເພາະວ່າ FC ເພິ່ນແຊັດມາຫາວ່າ ບ່າວໂກຫາດິນໃຫ້ແດ່ ຢາກໄດ້ດິນເນາະພີ່ນ້ອງເນາະ. ກະດຽວຊິໄປເບິ່ງໃຫ້ເພິ່ນເນາະພີ່ນ້ອງເນາະ ກະຊິບິນໂດຣນ ປະມານເຮັກຕາ 2 ບໍ່ ຫຼືວ່າເຮັກຕາ 4 ນີ້ແຫຼະທີ່ຈື່ຫັ້ນ ເພິ່ນຊິຂາຍ ແຕ່ວ່າໂຕເພິ່ນຊິຂາຍຫັ້ນ ເພິ່ນປູກກາເຟແລ້ວພີ່ນ້ອງເນາະ ປະມານ 2 ປີແລ້ວເພິ່ນປູກກາເຟຫັ້ນ ໃຫຍ່ກວ່າຂອງບ່າວຕຽງອີກ ຈັກວ່າສ່ຳໆກັບຂອງນ້ອງເມກພຸ້ນແຫຼະ ຂອງບ່າວເມກພີ່ນ້ອງເນາະ. ມີເພິ່ນຂາຍ ມີເຂົາເຈົ້າຂາຍຫັ້ນນະ ມີຄົນຂາຍດິນຫັ້ນ ແຕ່ວ່າເຮົາກໍຍັງບໍ່ທັນໄດ້ໄປ ດຽວຖ້າກັບມາແຕ່ສະຫວັນນະເຂດ ກໍຊິໄປນຳພີ່ນ້ອງເນາະ ຊິໄປອັບເດດໃຫ້ພີ່ນ້ອງເພິ່ນເບິ່ງ ເພາະວ່າເພິ່ນຢາກເຫັນດິນຕອນນັ້ນຫັ້ນນະ. ພີ້ແຫຼະ ປູ້ນ ທາງທີມງານຢູ່ລຸ່ມພຸ້ນພີ່ນ້ອງເນາະ ເພິ່ນຍັງຖ່າຍເບື້ອງນັ້ນພີ່ນ້ອງເນາະ. ກ່ອນຊິກັບສະຫວັນນະເຂດ ມາເລາະເບິ່ງສວນ ບ່າວຕຽງກ່ອນເນາະ ພີ່ນ້ອງເນາະ. ໄປ ເຮັດເລີຍປະທານໂກ. ໂອ້ຍ ຢາກໄດ້ຄືກັນແຫຼະແບບນີ້ນີ້. ຢາກໄດ້ ໄດ້ແຕ່ຂອງ ເຈົ້າຂອງກໍມີຢູ່. ມັນບໍ່ຄືນີ້ຫັ້ນຕິ. ໂດຍ ໂອ້ຍ ຂ້ອຍເຕັມ ຂຽວເຕັມເລີຍ. ເອີ ຂຽວເຕັມເລີຍ. ຫຍ້າ ຫຍ້າ ຕົວກາເຟຂຽວ. ໂອ້ຍ ກາເຟຂຽວ ຫຍ້າເຕັມໄດ້ ຄືວ່າໝູ່ໂທຖາມຍາມໃດ ມີແຕ່ວ່າໄປຕັດຫຍ້າ ຕັດຫຍ້າຢູ່. ອັນນັ້ນ ຕົວໃດເດ້? ສ່ວນໜຶ່ງ ສ່ວນແມ່ຕົວນັ້ນ ຕົວຕັດຫັ້ນ. ອໍ ສ່ວນຕົວເອງຫັ້ນນຳຫຼັງ. ໂອ້ ນີ້ມີຂອງສ່ວນໂຕອີກບໍ່ດຽວນີ້ຮະ? ມີແຫຼະ ໜ້ອຍໜຶ່ງ ບໍ່ຫຼາຍດອກ. ຮະ? ໂອ້ຍ ບໍ່ຮອດເຮັກຕາດອກ ໃນໃຈກໍຢາກໄດ້ 2 ເຮັກຕາ. ໂອ້ ມາ ນີ້ມີຂອງຝາກຂອງເອື້ອຍລາວ. ໂອ້ ຂອງຝາກ ມີຫຍັງຂອງຝາກ? ກິນໄດ້ເນາະ. ກິນເລີຍ. ບໍ່ເປັນເນາະ ແຕ່ວ່າເຮົາມັກນະ ຄິວໆ ເອົາກິນຢ່າງ ແຕ່ວ່າກິນສະເພາະອາທິດນີ້. ເອີ ບໍ່ຄົນບໍ່ເປັນຫຍັງກໍໂອເຄ. ຕຳ ຕຳບໍ່? ຕຳບໍ່ເຄືອ. ຂອງຝາກຈາກລາວໃຕ້ບໍ່? ຝາກ ຂອງຝາກ ຈາກ ຂອງຝາກຈາກສວນຕົວເອງ. ສວນລາວຢູ່ ແຕ່ວ່າລາວປູກ. ຈັກເດືອນບໍ່? 3 ເດືອນບໍ່ຈຶ່ງລົກ? ນີ້ຈັກເດືອນແລ້ວນີ້? ເດືອນນີ້ໄດ້ສອງ ເດືອນນີ້ໄດ້ເດືອນໜຶ່ງ. ອໍ ສະແດງເດືອນໜ້ານີ້ລົກໄດ້ເນາະ. ເອີ ມາແລ້ວຊັ້ນນະ ມາຈັກກົກຈັກໃດ ມາຕະດິນເນາະ. ຝົນຕົກພີ່ນ້ອງເອີຍ ບໍ່ທັນອອກຊ້ຳ. ຕອນນີ້ກໍໜ້າຈະ 2 ໂມງ ຊິເຂົ້າ 3 ແລ້ວ. ອຳລຳ ຂຽວອຳລຳ. ຢູ່ເຮືອນນ້ອງບໍ່? ຝົນຕົກ. ບັນຍາກາດທີ່ຢູ່ໄດ້ 3 ໂມງ 3 ໂມງຊ່ຳຊາຮອດພຸ້ນເນາະ. ໄປເບິ່ງເຮືອນ ຂັບລົດຜ່ານເບິ່ງກໍໄດ້. ແບບຂີ່ອາແວ່ນລົງບໍ່? ບາຍບາຍ ໄປກ່ອນເດີຕິ. ບໍ່ໄດ້ເມືອນີ້ ນີ້ເອົາມາໂລດມາ. ເອີ ກໍຊິເມືອແລ້ວ ຊິເມືອແລ້ວນີ້ ຂອງຝາກ. ໄປ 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 ໄປກັບເລີຍເດີ. ເອີ ເອີ ກັບ ກັບ ເຈີກັນໃໝ່. ໄປ ໄປ ດີ ດີແລ້ວ ບໍ່ໄດ້ໃຫ້ ບໍ່ໄດ້ຄຽດໃຜດອກ. ຄຽດອີຫຍັງລະ? ໄປພີ່ນ້ອງ ກຽມອອກເດີນທາງ. ແລ້ວກະບາງທີທາງບ່າວແຕງເພິ່ນກະຊິແວ່ຢູ່ເຮືອນບ່າວເມກເພິ່ນເນາະ. ຖ້າບໍ່ແວ່ກະເຈີກັນພຸ້ນແຫຼະ ຕາມທາງນະພີ່ນ້ອງເນາະ. ເອົາ ບັດນີ້ພີ່ນ້ອງເອີຍ ຕໍ່ຈາກສວນບ່າວຕຽງເມື່ອກີ້ນີ້ ກຳລັງອອກເດີນທາງ. ຈັກໂມງນີ້? 4 ໂມງ. ປາດໂທ້ 4 ໂມງເພື່ອຊິຮອດ. ສະບາຍດີເດີພີ່ນ້ອງເດີ. ໂດຍ ຕໍ່ຈາກຄລິບເກົ່ານັ້ນແຫຼະ ມາແຕ່ສວນ ແລ້ວກະແວ່ເຮືອນບ່າວເມກເພິ່ນ ກິນເຂົ້າ ຈັກເຂົ້າແລງ ຈັກເຂົ້າຫຍັງແຫຼະ. ມື້ນີ້ສາມບ່ອນ ກະຊິແລງ ແວ່ເຮືອນບ່າວນົງກິນເຂົ້າຄາບເຊົ້າ ແລ້ວກະຢູ່ເຮືອນນ້ອງພິນກິນອີກຄາບໜຶ່ງ ແລ້ວກະມາແວ່ຢູ່ບ້ານບ່າວເມກເພິ່ນກະກິນອີກ ກິນເຂົ້າອີກ ແລ້ວກະຊິເດີນທາງພຸ້ນແຫຼະ ສະຫວັນນະເຂດ ເປັນ ຄັ້ງແລກບໍ່? ຄັ້ງແລກຂອງບ່າວໂກເລີຍ. ແຕ່ວ່າແຕ່ກ່ອນກະເຄີຍຜ່ານຢູ່ ຂີ່ລົດຜ່ານຊື່ໆນະ ແຕ່ວ່າບໍ່ໄດ້ຢຽບ ບໍ່ໄດ້ແຕະ ບໍ່ໄດ້ຕ້ອງດິນເຂົາ ບໍ່ໄດ້ຢຽບ. ມາບັດນີ້ຊິໄປ ບໍ່ໄດ້ຢຽບດິນ ໄປຢຽບດິນ ແລ້ວໄປບຸນນີ້ແຫຼະ ຫຼືວ່າໄປເອົາບຸນເອົາຫຍັງນີ້ແຫຼະ ພີ່ນ້ອງເອີຍເນາະ ທາງສະຫວັນນະເຂດເພິ່ນ. ຢູ່ຕົວເມືອງເລີຍບໍ່? ແມ່ນ ກຳບ້ານຢູ່ພີ້ກໍຄືຢູ່ປາກເຊ. ໂອ້ ຢູ່ໃນແຂວງເລີຍເນາະ. ແຂວງ ຢູ່ໃນແຂວງເລີຍພີ່ນ້ອງເນາະ. ເປັນບຸນແບບໃດເຂົາເອີ້ນຫັ້ນ? ບຸນ ມັນແບບບໍ່ແມ່ນບຸນນະ ເປັນງານແບບຈັດມອບພະໄຕປິດົກ. ເປັນງານ ແມ່ນ ພະໄຕປິດົກ ກໍຄືຄຳສອນຂອງພຸດທະເຈົ້ານັ້ນ ເພິ່ນພິມມາເປັນຕົວອັກສອນລາວນະ. ໂອ້ ຕົວອັກສອນລາວເລີຍ. ແມ່ນ ຕົວອັກສອນລາວເດ້. ຄັ້ງແລກນະ ໃນປະເທດລາວ. ແຕ່ກ່ອນຫັ້ນເປັນ ພາສາບາລີ ພາສາບາລີເນາະ. ແມ່ນ ແຕ່ເພິ່ນແປໃຫ້ພ້ອມບາດນີ້ ແປເປັນພາສາລາວເລີຍ. ແມ່ນ ແຕ່ກີ້ເຮົາຊິເຫັນແຕ່ພະເທດແມ່ນບໍ່? ແມ່ນ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ບັດນີ້ແປບໍ່ເປັນ. ໂດຍ ແປວ່າຫຍັງແຫຼະ ພຸດທັງສະລະນັງ ແມ່ນບໍ່ລະ? ເຮົາບໍ່ຈັກ. ໂດຍ ບັດນີ້ເພິ່ນແປມາໃຫ້ ແປມາໃຫ້ລຽບຮ້ອຍ ແລ້ວເຮົາກໍຊິໄດ້ເຂົ້າໃຈ ກໍຊິໄດ້ ແປເປັນພາສາລາວເລີຍບາດນີ້ ແມ່ນ ພີ່ນ້ອງເອີຍ. ກະຊາວພຸດເຮົາກະຊິເຂົ້າໃຈ ແມ່ນ ງ່າຍບາດນີ້ນີ້ ເພາະວ່າເປັນພາສາລາວເລີຍເດ້. ເປັນຄັ້ງທຳອິດເນາະ ແມ່ນບໍ່? ແມ່ນ ເປັນຄັ້ງທຳອິດ. ແຕ່ເຮົາຂ້ອຍເກີດມາຂ້ອຍຍັງບໍ່ເຫັນນະ. ເພິ່ນແປພາສາລາວບາດນີ້ ເປັນຄັ້ງທຳອິດຢູ່ທີ່ສະຫວັນນະເຂດພີ່ນ້ອງເນາະ. ພາກກາງບໍ່ ແມ່ນບໍ່? ພາກກາງຕອນໃຕ້ ພາກກາງຕອນໃຕ້ ມັນລະຫວ່າງເຄິ່ງເນາະ ແມ່ນແຕ່ວ່າ ບໍ່ເຄິ່ງ ບໍ່ເຄິ່ງບໍ່? ພາກກາງຕອນໃຕ້ມັນກໍຄືຄ່ອນມາທາງໃຕ້ຫັ້ນນະ. ໂອ້ ມັນເຢື້ອງມາທາງໃຕ້ແລ້ວ ຕິດໃຕ້ແລ້ວ. ອໍ ມັນຕິດໃຕ້ຫຼາຍກວ່າ. ແມ່ນ ມັນບໍ່ເຄິ່ງແລ້ວ. ອໍ ຖ້າເຄິ່ງນີ້ຊິຢູ່ແຖວບໍລິຄຳໄຊ. ເຄິ່ງປະເທດ ເຄິ່ງອັນນີ້ ແມ່ນ ລາວເຮົາພຸ້ນແຫຼະ. ປູ້ນ ລົດບ່າວນົງພີ່ນ້ອງ ຫຼັງພຸ້ນ ຕາມຄົນກັນໄປຕ່ອຍໆ ປະມານ 300 ຫຼັກບໍ່ ໄດ້ບໍ່? ແຕ່ນີ້ຫາສະຫວັນ ໄດ້ເລີຍ 350 350 ຫຼັກ. ໂອ້ ແຕ່ວ່າບໍ່ຮູ້ວ່າຊິຮອດຈັກໂມງພີ່ນ້ອງເອີຍເນາະ ກະຖ້າເບິ່ງຖ້າລຸ້ນພີ່ນ້ອງເອີຍ ຢ້ານຄ່ຳແນ່ນອນ. ຄ່ຳກະຄ່ຳພີ່ນ້ອງເອີຍເນາະ ຂໍແຕ່ວ່າມັນຮອດປອດໄພ. ໃຄແນ່ທາງນີ້ ຄົນເຊົາແຫຼະ ຢຽບບັດນີ້. ແຕ່ປາກເຊໄປຫັ້ນເສັ້ນທາງງາມບໍ່? ບໍ່ປານໃດ ກໍປະມານນີ້ແຫຼະ ປະມານນີ້ຄືກັນ. ອໍ ເຄີຍໄປພຸ້ນ ທາງສາລະວັນພຸ້ນ ເຄີຍໄປວຽງພຸ້ນ ຕັ້ງປີ 2022 ພຸ້ນແລ້ວ ໄປນະຄອນຫຼວງວຽງຈັນ ແຕ່ວ່າກໍບໍ່ໄດ້ໄປເບິ່ງດອກປະຕູໄຊຫັ້ນ ກັບທາດ ຫຍັງລະ ທາດຫຼວງ ທາດຫຼວງ ກັບປະຕູໄຊ ເຫັນແຕ່ຂີ່ອ້ອມຊື່ໆ ອ້ອມປະຕູໄຊ. ຄັນຍ້ອນເປັນຄົນລາວແທ້ໆ ເຂົາວ່າເຈົ້າຍັງໄປບໍ່ຮອດ ເຂົາວ່າ ໂອ້ຍ ບໍ່ຮອດແລ້ວ ງົບບໍ່ເຖິງ. ເຈັບເລີຍບໍ່? ເຈັບເລີຍ ເຈັບເດ້ ເຂົາວ່າ. ຄົນໄທກໍຄືກັນແຫຼະໄປ ເຂົາກໍບໍ່ທົ່ວຄືກັນເນາະ. ເຂົາກໍບໍ່ທົ່ວຄືກັນ. ຄັນໄດ້ໄປນະຄອນຫຼວງກໍໄປພຸ້ນແຫຼະ ເປັນເອກະລັກຂອງປະເທດລາວ ກໍຄືປະຕູໄຊ ແລ້ວກະທາດຫຼວງ ພີ່ນ້ອງເອີຍ ເປັນເອກະລັກຂອງປະເທດເລີຍ. ຕອນນີ້ກຳລັງຮອດປາກຊ່ອງ ແດດໜາວ ແຕ່ວ່າທ້ອງຟ້າກໍມືດຄຶ້ມພຸ້ນນະ ທ້ອງຟ້າມືດຄຶ້ມຢູ່ພຸ້ນ. ທາງປາກເຊຄືຊິຝົນບໍ່ຕົກດອກ ໃສໆຢູ່ ເຫັນບໍ່? ແບບຄືຍັງມີແດດມີຫຍັງນີ້ ແຕ່ວ່າທາງປາກຊ່ອງນີ້ ຝົນຕົກຕັ້ງແຕ່ມື້ວານນີ້ ແລ້ວກໍມື້ນີ້ ອາດຈະແມ່ນພາຍຸ ພາຍຸເຂົ້າ ພາຍຸເຂົ້າອີກແລ້ວ. ຈັ່ງໃດກໍວ່ານ້ຳຖ້ວມອີກແລ້ວເຮືອນຂ້ອຍ. ໄປ ດຽວເຈີກັນພີ່ນ້ອງເນາະ. ລະຫວ່າງທາງກໍຊິຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງ ຖ້າຊິຮອດມໍ່ໆ ທີ່ເຂົ້າທາງດິນແດນທາງສະຫວັນນະເຂດ ກໍຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ພີ້ ເປີດພາບມາພີ່ນ້ອງເອີຍ ກຳລັງຮອດອາເມຊອນ ຫຼັກຫຍັງລະເນາະ ບໍ່ທັນຮອດ ບໍ່ທັນໄປໃສຊ້ຳນະ ຍັງຢູ່ ຊ່າງນີ້ແຫຼະ ປາກຊ່ອງປາກເຊນີ້ແຫຼະ. ກຳລັງຮອດອາເມຊອນ. ຕອນນີ້ກະເປັນເວລາ 16 ໂມງ 48 ປະມານ 4 ໂມງ ເພາະວ່າອອກມາຈາກບ້ານພໍ່ແມ່ກະ 4 ໂມງ 00 ນີ້ກະຮອດ ມໍ່ໆ ຊິຮອດ ກາຍຫຼັກ 21 ມາແລ້ວພີ່ນ້ອງເນາະ ໜ້າຈະແມ່ນຫຼັກ 10 ຈັກຫຼັກ 10 ຫຍັງແຫຼະ ເຮົາກໍບໍ່ຈື່ຄືກັນ ຍັງຢູ່ປ້ຳ ປຕທ ແວະເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳຂ້າງໃນ. ບ່າວນົງກັບ ຢູ່ໃນລົດຄັນນັ້ນມີບ່າວນົງ ບ່າວເຈັບ ແລ້ວກໍບ່າວຈັນ ຢູ່ລົດບ່າວຕຽງມີບ່າວຕຽງ ແລ້ວກະບ່າວເມກ ແລ້ວກະບ່າວໂກ ຄັນລະສາມ ຄັນລະສາມຄົນ ໜ້າຈະຮອດເດິກຢູ່ດອກພີ່ນ້ອງເນາະ ບໍ່ຕ່ຳດອກ 7-8 ໂມງ ຮອດພຸ້ນວ່າບໍ່? ຫຼັກ 8 ຮະ? ຫຼັກ 4 ຫຼັກ 8 ຫຼັກ 9 ຫຼັກ 10 ນີ້ແຫຼະ. ໂອ້ ຂ້ອຍຫາກໍຮອດວົງວຽນຫຼັກ 8 ຄືກັນນີ້. ໃກ້ຊິຮອດແລ້ວນີ້. ຮອດໃສໃກ້ຊິຮອດ? ໃກ້ຊິຮອດຫຼັກ 8. ໂອ້ ເຈົ້າຫຼັງຂ້ອຍແລ້ວຊັ້ນ. ໂອເຄ ໂອເຄ ຕາມມາ ຕາມມາ. ຕາບໍ່? ຢູ່ໃສ? ນີ້ແຫຼະ ຮອດຫຼັກ 7 ແລ້ວນີ້. ຈອດລົດບໍ່ ຫຼືວ່າໄປເລີຍ? ໄປເລີຍ ໄປເລີຍ. ໂອເຄ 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 ໂອເຄ. ຢູ່ລົດບ່າວນົງມີບ່າວຈັນທະພອນ ພີ່ນ້ອງ ກະບ່າວເຈັບ ແລ້ວກະບ່າວນົງ ແຕ່ວ່າເຂົາຢູ່ຫຼັງອີກ ອາດຈະແມ່ນຕາມຫຼັງ. ແມ່ນ ແວະຫ້ອງນ້ຳ. ອັນບ່າວຕຽງລາວຢຽບ ຢຽບຮ້ອຍ ຮ້ອຍ ຮ້ອຍ ບ່າວນົງຢ້ານມາບໍ່ທັນວ່າຈັກ ນຳບໍ່ທັນນະ. ຄາຖາພຸ້ນແຫຼະ ຢູ່ອັນນັ້ນພຸ້ນລະເນາະ ຢູ່ແຍກຫັ້ນ ແຍກຫຍັງນະ ສະໜາມບິນຫັ້ນ. ກຳລັງຮອດປາກເຊ ເພື່ອຊິຮອດ. ເອົາ ພີ່ນ້ອງເອີຍ ເປີດພາບມາອີກ ອອກຈາກປາກເຊແລ້ວ ເຂົ້າສູ່ສາລະວັນໄປ ມຸ່ງໜ້າໄປສາລະວັນບັດນີ້. ໂດຍ ເຮົາຈະໄປສະຫວັນນະເຂດຕໍ່ ພີ່ນ້ອງເນາະ. ສາລະວັນ ແລ້ວກໍສະຫວັນນະເຂດ. ທາງນີ້ມັນຈອດຢູ່ໃສນີ້ ບ້ານຫຍັງ? ຮະ? ຢູ່ບ່ອນສາມແຍກ ສາມແຍກອີ່ຫຍັງຈະວ່າ ນາປົງບໍ່ແມ່ນ? ສາມແຍກນາປົງ ນາປົງ. ແມ່ນ ສາມແຍກນາປົງກໍລ້ຽວເຂົ້າສາລະວັນ ແລ້ວກໍອອກທ່າແຕງນີ້. ອໍ ທີ່ຕອນນີ້ກຳລັງມຸ່ງໜ້າໄປສາລະວັນ ແລ້ວກໍຊິຮອດສາມແຍກ ທາງໜຶ່ງກໍກັບມາຄືນ ທາງໜຶ່ງກໍໄປສະຫວັນນະເຂດ. ໂອ້ ບ່າວນົງເຮົາກະທັນຢູ່ເດີ. ໂອ້ ບໍ່ທຳມະດາ ສາຍຈວດເນາະ ສາຍຈວດຄືກັນ. ດອນດູ ດອນດູມັນຂຶ້ນກັບເມືອງຫຍັງເນາະ? ເມືອງຊະນະສົມບູນ. ເດ້ ປ້າຍ ຮະ? ນີ້ປ້າຍ. ແມ່ນແຫຼະ ໜ້າຈະແມ່ນແຫຼະມັ້ງ. ຈາກຊະນະສົມບູນກະຈັກເມືອງອີ່ຫຍັງອີກ ບໍ່ຈື່ຄືກັນນະ ເພາະວ່າໜ້າຈະຮອດຄ່ຳແລ້ວພີ່ນ້ອງເອີຍ ຄ່ຳມືດຕື້ໆ ເພື່ອຊິຮອດພຸ້ນ. ຄ່ຳອີ່ຫຼີໂລດ. ຖ້າວ່າອອກແຕ່ 11 ໂມງນີ້ໜ້າຈະຮອດຢູ່ພຸ້ນ. ບໍ່ຄ່ຳເດີ. ຖ້າວ່າອອກ 11 ໂມງ ໜ້າຈະຮອດຢູ່ປະມານ 5 ໂມງເນາະ. ແມ່ນ. ຈະໄດ້ເຫັນບັນຍາກາດຍາມແລງຢູ່ ແຕ່ວ່າຕາເວັນກໍພຸ້ນ ເລີ່ມຕົກທາງນັ້ນແລ້ວ ຕົກ. ມັນນັ້ນຄ່ຳຊື່ໆເດ້ ເພາະມັນ ຄ່ຳໄວ້ ຄ່ຳແລ້ວ. ແມ່ນ ຖ້າວ່າທາງບ້ານ ບ້ານບ່າວໂກນນີ້ຄ່ຳແລ້ວ ເພາະຕາເວັນນີ້ໜ້າຈະຕົກແລ້ວພູ ເພາະວ່າພູສູງໃນແຖວນັ້ນ ທາງບ້ານມີພູມີຫຍັງຫັ້ນນະ. ເອົາມາທາງນີ້ນີ້ 5 ໂມງນີ້ຍັງ ຕາເວັນຍັງເຫັນຢູ່. ນີ້ຕົກພູນນີ້ກະລິບແລ້ວ. ດິນແດນເລີ່ມພຽງແລ້ວພີ່ນ້ອງເອີຍ ເລີ່ມຊິບໍ່ເຫັນພູເຫັນຜາແລ້ວ. ເຫັນພູລູກນີ້ກໍເບິດແລ້ວ ເບິດພູລູກນີ້ກໍເບິດແລ້ວນີ້ ຍັງພູໜ້ອຍດຽວນີ້ແຫຼະ. ຮອດເຊໂນ ສາລະວັນ ນາປົງ ເບິ່ງໜຶ່ງໃຫ້ແຍກ ແຕ່ເຄີຍໄປເທື່ອໜຶ່ງສອງເທື່ອນີ້ແຫຼະ ແຕ່ວ່າເຄີຍໄປທາງສາລະວັນ ເຄີຍໄປທາງນັ້ນ ແຕ່ຮອດນາປົງນັ້ນ ກໍເຄີຍກິນເຂົ້ານາປົງ ປີ້ງໄກ່ນາປົງ ແຕ່ໄປກັບພຸ້ນແຫຼະ ແຕ່ປີ 2022 ແຫຼະ. ໄປຫຍັງ? ໄປທ່ຽວນີ້ແຫຼະ ໄປນຳລຸງ ກໍຄືວ່າແຫຼະ ໄປຕອນນັ້ນກະໄປຊະ ມັນວິດໂຄວິດເນາະ ຕອນນັ້ນ 21 22 ໂດຍ ກຳລັງວິດໂຄວິດໃໝ່ໆ ແລ້ວບັດນີ້ບໍ່ໄດ້ລົງຊ້ຳ ໝ່ອງປະຕູໄຊ ແລ້ວກໍໝ່ອງທາດຫຼວງ ໄດ້ແຕ່ເບິ່ງໃນລົດນີ້ແຫຼະ ຈັ່ງຊີ້ ນີ້ດອກປະຕູໄຊ. ສ່ຳເຮົາເບິ່ງໃນໂທລະທັດບໍ່? ແມ່ນແຫຼະ ເບິ່ງໃນແວ່ນນີ້ ບໍ່ໄດ້ໄປຖ່າຍຮູບໃກ້ໆ ບໍ່ໄດ້ຂຶ້ນໄປ ກໍບໍ່ເປັນຫຍັງ ຖ້າມີເງິນມີຄຳກໍໄປກໍໄດ້. ເອີ ບໍ່ຍາກດອກ ວ່າແຕ່ເຮົານີ້ມີເງິນມີເວລາໄປໄດ້. ມັນມີເງິນມີເວລາໄປຮອດໂລດ ຢາກໄປຮອດໃສກໍໄປ. ນີ້ກຳລັງໄປສະຫວັນນະເຂດ ດິນແດນໄດໂນເສົາບໍ? ໂອ້ ດຽວຊິພາໄປເບິ່ງໄດໂນເສົາ. ແດນໄດໂນເສົາ ຢືນຕົກງອກ. ໄດໂນເສົາລ້ານປີ ຍັງຢູ່ໝ່ອງເກົ່າ. ໝ່ອງເກົ່າເລີຍ. ຖ້າໄປບໍ່ຮອດໄດໂນເສົາແລ້ວແມ່ນບໍ່ຮອດສະຫວັນ. ແຕ່ວ່າໝໍນົກກະຕາມມາຕິດໆຢູ່ ກະບໍ່ຫ່າງ. ທຳມະດາລາວຈວດ ລາວກະສາຍຈວດຢູ່ແລ້ວລາວ ຄົນຈວດ. ເອົາ ທາງບ່າວໂກ້ເອງກະບໍ່ມີຫຍັງເດີພີ່ນ້ອງເດີ ກະຖ່າຍລະຫວ່າງເດີນທາງນະພີ່ນ້ອງ ພຸ້ນແຫຼະ ຕັ້ງແຕ່ປາກຊ່ອງພຸ້ນແຫຼະພີ່ນ້ອງເອີຍ ຄືເຫັນນະ ຝົນຕົກ ບັດມາທາງປາກເຊ ແລ້ວກະຊິຮອດສາລະວັນຄືນ ແລ້ວກະຊິໄປທາງສະຫວັນນະເຂດພຸ້ນ ແຫ້ງແລ້ງ ບໍ່ມີແຕ່ຝົນ. ຖ້າຊິມີຝົນກໍຍາມພາຍຸເຂົ້ານັ້ນແຫຼະ. ມັນກໍຕົກຢູ່ໄດ໋ໂກ. ຮະ? ຕົກ. ຕົກບໍ່? ແຕ່ວ່າມັນກໍຢຸດ ຢຸດແລ້ວມັນແຫ້ງໄປນະທາງນີ້ ບໍ່ຄືທາງນັ້ນ. ທາງນັ້ນ ທາງນັ້ນລິນເລີຍເນາະ ທາງນັ້ນເນາະ. ມັນຕົກເຄິ່ງມື້ນີ້ ຕົກຕອນເຊົ້ານີ້ ມັນແດດເຄິ່ງມື້ໄປເລີຍ ແຫ້ງອີກອະ. ອໍ ມັນຄືບໍ່ຕົກນີ້ ເຫັນບໍ່ ເຫັນທາງ ນ້ຳ ໂອ້ ນ້ຳຍັງອັ່ງຢູ່ເນາະ. ມັນເບິ່ງທາງບ້ານຂ້ອຍນີ້ລິນເລີຍ ຕັ້ງແຕ່ເຊົ້າເທົ່າຄ່ຳ ຍັງວ່າໄປອັນວຽກແຂ່ງຝົນນະນະ ແຂ່ງກັບຝົນເລີຍ ໃສ່ເສື້ອຜ້າຢາງອອກໄປ. ເດ້ ຊີວິດແບບຜູ້ໜ້ອຍນີ້. ອ່ະ ບັດນີ້ທາງບ່າວໂກ້ເອງກະໄດ້ເດີນທາງຕໍ່ ແລ້ວກະຊິໄດ້ຈົບຄລິບເນາະພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ທີມງານເນາະພີ່ນ້ອງເນາະ. ເປັນຄັ້ງແລກທີ່ບ່າວໂກ້ເດີນທາງໄປສະຫວັນນະເຂດ ໄປ ອຸບ ໂອ້ຍ ໄປດິນແດນໄດໂນເສົາ ໄປເບິ່ງໄດໂນເສົາພັນປີ. ເອົາ ກະສ່ຳນັ້ນເນາະພີ່ນ້ອງເນາະ ແລ້ວຈົບຄລິບ ຫຼືວ່າເຈີກັນອີພີໜ້າເດີພີ່ນ້ອງເດີ. ເອົາ ເຈີກັນເດີທີມງານເດີ. ໂດຍ ໄປເບິ່ງໄດໂນເສົາ.